ໃນຕອນເຊົ້າຂອງວັນທີ 19 ມັງກອນ 2026 ນີ້, ຄະນະນຳກະຊວງປ້ອງກັນປະເທດ ນຳໂດຍສະຫາຍພົນຕີ ຈອມເພັດ ໄຊຍະສຸກ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເຕັກນິກ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມພະນັກງານເສຍອົງຄະ ຢູ່ສູນເສຍອົງຄະ 489 ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ຫາ 20 ມັງກອນ 2026. ໃນການລົງຢ້ຽມຢາມໃນຄັ້ງນີ້, ຄະນະນຳກະຊວງປ້ອງກັນປະເທດໄດ້ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມເປັນຫ່ວງເປັນໃຍຂອງພັກລັດ ມາຍັງພະນັກງານເສຍອົງຄະ, ພ້ອມທັງຫວນຄືນມູນເຊື້ອ ແລະ ຕີລາຄາສູງຕໍ່ບົດບາດປະຈັນບານຂອງຜົນງານຜູ້ເສຍອົງຄະ, ເຊິ່ງໄດ້ປະກອບສ່ວນເຂົ້າໃນພາລະກິດປະຕິວັດຊາດ, ປະຊາທິປະໄຕ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະທີ່ຜ່ານມາ. ພ້ອມນີ້ກໍໄດ້ນຳເອົາກະຕ່າດອກໄມ້ ແລະ ວັດຖຸປັດໄຈຈຳນວນໜຶ່ງ ປະກອບມີຜ້າຫົ່ມ, ຄອມພິວເຕີໜຶ່ງຊຸດ, ປຣິນເຕີໜຶ່ງໜ່ວຍ ຈາກຄອບຄົວວໍລະຈິດ ມອບໃຫ້ສູນເສຍອົງຄະ 489 ຕື່ມອີກ.